ທີ່ສະໂມສອນບ້ານກົງຕຸນ ເມືອງປາກຊ່ອງ ແຂວງຈຳປາສັກ ໄດ້ຈັດພິທີປະກາດສ້າງຕັ້ງຕາແສງກົງຕຸນຂຶ້ນຢ່າງເປັນທາງການ, ໂດຍມີທ່ານ ບຸນລິດ ເທບບຸນສູງ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງປາກຊ່ອງເປັນປະທານ, ພ້ອມດ້ວຍທ່ານ ຄຳຂອດ ໝື່ນຫຼວງ ປະທານຄະນະກຳມະການປົກຄອງເມືອງ, ທ່ານ ແສງເດືອນ ສົມສະຫວັນ ແລະ ບັນດາການນຳຂັ້ນແຂວງ, ເມືອງ, ພາກສ່ວນທີ່ກ່ຽວຂ້ອງ, ພະເຖລານຸເຖລະ ພ້ອມດ້ວຍພໍ່ແມ່ປະຊາຊົນເຂົ້າຮ່ວມ. ໃນພິທີ ທ່ານນາງ ບົວລອນ ໝື່ນຫຼວງ ໄດ້ຂຶ້ນຜ່ານບົດລາຍງານການກະກຽມກ່ອນການສ້າງຕັ້ງຕາແສງກົງຕຸນ ເຊິ່ງເປັນຕາແສງທີ 5 ຂອງເມືອງ. ຈາກນັ້ນ ທ່ານ ທິດສະດີ ສີສະໝຸດ ໄດ້ຜ່ານຂໍ້ຕົກລົງສະບັບເລກທີ 181/ຄປຂ ຈສ ວ່າດ້ວຍການສ້າງຕັ້ງຕາແສງກົງຕຸນ ໃຫ້ເປັນເຂດການປົກຄອງຂັ້ນລຸ່ມ ຂຶ້ນກັບເມືອງປາກຊ່ອງ, ໂດຍມີເຂດຄຸ້ມຄອງ 13 ບ້ານ, ມີປະຊາກອນທັງໝົດ 18,819 ຄົນ ແລະ ກຳນົດສຳນັກງານຕາແສງຕັ້ງຢູ່ບ້ານກົງຕຸນ. ພ້ອມກັນນັ້ນ ທ່ານ ໂກສະກິນ ບຸນທອງໄຊ ໄດ້ຜ່ານຂໍ້ຕົກລົງການແຕ່ງຕັ້ງຄະນະນຳຕາແສງ ແລະ ໂຄງສ້າງອົງການພັກລັດຂັ້ນຕາແສງຢ່າງຄົບຖ້ວນ. ໃນນັ້ນໄດ້ແຕ່ງຕັ້ງທ່ານ ສິດທິສັກ ກິ່ງສະຫຼາດ ເປັນປະທານຕາແສງ ພ້ອມຮອງປະທານສອງທ່ານ ແລະ ຈັດຕັ້ງຫ້າໜ່ວຍງານວິຊາສະເພາະ, ມີພະນັກງານທັງໝົດ 13 ທ່ານ ເພື່ອຮັບໃຊ້ວຽກງານບໍລິຫານການປົກຄອງໃນຕາແສງ. ໃນໂອກາດນີ້ ທ່ານ ບຸນລິດ ເທບບຸນສູງ ໄດ້ຂຶ້ນໂອ້ລົມ ແລະ ຊີ້ນຳແນວທາງໃຫ້ຄະນະນຳຕາແສງໃໝ່ມີຄວາມສາມັກຄີ, ຮ່ວມແຮງກັນພັດທະນາທ້ອງຖິ່ນໃຫ້ພັດທະນາໃນຕໍ່ໜ້າ. ພ້ອມນັ້ນຍັງໄດ້ມອບພາຫະນະ ແລະ ອຸປະກອນຈຳເປັນເພື່ອນຳໃຊ້ໃນວຽກງານຕາແສງ. ພິທີໄດ້ດຳເນີນໄປຢ່າງສົມກຽດ ໂດຍມີການລັ່ນຂ້ອງເກົ້າບາດ ແລະ ເປີດປ້າຍຕາແສງກົງຕຸນຢ່າງເປັນທາງການ, ເຊິ່ງນັບເປັນຕາແສງສຸດທ້າຍທີ່ເມືອງປາກຊ່ອງໄດ້ປະກາດສ້າງຕັ້ງຄົບຕາມແຜນ. ການສ້າງຕັ້ງຕາແສງກົງຕຸນມີຄວາມໝາຍສຳຄັນໃນການຍົກລະດັບການຄຸ້ມຄອງພາກລັດໃຫ້ໃກ້ຊິດປະຊາຊົນ, ສະດວກ, ວ່ອງໄວ ແລະ ທັນສະໄໝ, ພ້ອມທັງສອດຄ່ອງກັບທິດທາງການພັດທະນາເສດຖະກິດສັງຄົມຂອງເມືອງປາກຊ່ອງໃນໄລຍະໃໝ່.